ຕັ້ງໄດ້ຈັກມື້ແລ້ວບ່າວກົງ? ຕັ້ງໄດ້ສີ່ມື້ແລ້ວ ສາມເນາະ ສາມມື້ ສາມມື້ ສາມມື້. ມີຄົນຕິດຕາມເທົ່າໃດແລ້ວ? ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເດີເນາະ. ເອົາ ມື້ນີ້ມາພົບມາພໍ້ກັນເນາະ ຢູ່ທີ່ເຮືອນນ້ອງໄຊມື້ນີ້ ພ້ອມໜ້າພ້ອມຕາກັບພໍ່ນ້ອງໄຊເລີຍມື້ນີ້ພີ່ນ້ອງເອີຍເນາະ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວແຫຼະພີ່ນ້ອງເອີຍເນາະ ກິນຕົ້ມກົບ ຕົ້ມກົບກັບປົ່ນກົບເນາະ ນ້ອງໄຊເນາະ. ລຸງເຮີມເພິ່ນມາເຮັດເມນູກິນຢູ່ພີ້ພີ່ນ້ອງມື້ນີ້. ໂອ້ ຖືວ່າຄັກຫຼາຍແຊບເນາະໄຊເນາະ. ໂດຍ. ໂອ້ຍ ແລກໆວ່າຊິບໍ່ໄດ້ມາແຫຼະພີ່ນ້ອງເອີຍ. ພໍດີວ່າຝົນມັນຕົກຂະໜາດເລີຍເນາະ. ມັນຕົກແບບວ່າເປັນຊ່ວງໆ ແຕ່ຕອນນີ້ກໍຕົກຢູ່ເນາະ ບ່າວບຸນພົງເນາະ. ເບິດມື້ເລີຍ ຕົກເບິດມື້ເລີຍ ພາຍຸເຂົ້າພີ່ນ້ອງເອີຍເນາະ. ພາຍຸເຂົ້າອີ່ຫຼີຫຼໍນີ້ ຈັກມື້ໃດແລ້ວຊິເບິດນີ້ເນາະ. ມື້ອື່ນກໍຈະວ່າຊິຕົກ ມື້ເມືອຈະວ່າຕາກຝົນເມືອບໍ່ຈັກນີ້ນ້ອງໄຊ. ຂໍໃຫ້ພາຍຸເບິດເນາະ ຖ້າບໍ່ເບິດກໍເມືອນະ ມີເສື້ອກັນຝົນຢູ່. ຕາກເມືອໂລດ ຄັນແນວມັນຕົກສ່ຳນີ້ເມືອໄດ້ຢູ່ເນາະ. ຊິຖາມເລື່ອງນີ້ແຫຼະ ເລື່ອງຢູທູບນ້ອງ ບໍ່ແມ່ນນ້ອງຕິເນາະ ທາງພໍ່ນ້ອງໄຊຕິເນາະ ບ່າວບຸນຄົງເນາະ. ໂດຍ. ລວມບໍ່? ຄືບໍ່ວ່າຕັ້ງຊ່ອງນີ້ຄືບ່າວບຸນຄົງ ໂດຍ ບວກນ້ອງໄຊ. ເອົ້າ ບໍ່ໄດ້ບວກບໍ່? ບໍ່. ມີແຕ່ບ່າວບຸນຄົງຢ່າງດຽວເນາະ. ໂດຍ. ຕັ້ງໄດ້ຈັກມື້ແລ້ວບ່າວບຸນຄົງ? ຕັ້ງໄດ້ສີ່ມື້ແລ້ວ ສາມເນາະ ສາມມື້ ສາມມື້ ສາມມື້. ໂດຍ. ມີຄົນຕິດຕາມເທົ່າໃດແລ້ວ? 30 ປາຍຄົນ. ປະມານສາມ. ຢາກຊິເພີ່ມແລ້ວຕິຕອນນີ້? ໂດຍ ດຽວນີ້ຍັງເພີ່ມ. ລົງໄດ້ຈັກຄລິບແລ້ວນ້ອງໄຊ? ມາເທົ່າໃດ? ສີ່ຄລິບ. ໄດ້ສີ່ຄລິບແລ້ວເນາະ. ສີ່ຄລິບ. ຕອນນີ້ນະ ມື້ລະຄລິບ. ໃຊ້ໂທລະສັບ. ມື້ນັ້ນສອງຄລິບ ມື້ນີ້ໄດ້ຄລິບໜຶ່ງ. ຫາຊ່ອງຢູທູບ ຢູ່ YT ກໍໄດ້. ໂອ້ ເອົາ ເບິ່ງຊ່ອງບ່າວບຸນຄົງພີ່ນ້ອງເອີຍເນາະ. ເນັດຈະໄປລົງຢູ່ໃສສາຍ? ເນັດລົງຢູ່ເຮືອນນີ້ແຫຼະ. ລົງໄດ້ໃຊ່ບໍ່? ໂດຍ ເຮົາໃຊ້ຫຼັກຫ້າ. ອໍ ຫຼັກຫ້າ ຫຼັກຫ້າໄດ້ເນາະ. ໂດຍ. ໄດ້. ສີ່ຄລິບ. ສີ່ຄລິບແລ້ວ. ໃຊ້ຄົນຕິດຕາມ. ຕິດຕາມ 60 ປາຍແລ້ວ. ເຮີ້ຍ 61 ແລ້ວ. ໂອ້ ໄວຢູ່ເດ້ນີ້. ນີ້. ໃສ່ ເອົາໃຫ້ FC ເບິ່ງດູ. ບ່າວບຸນຄົງ. ບ່າວບຸນຄົງພີ່ນ້ອງເອີຍເນາະ ລົງໄດ້ສີ່ຄລິບແລ້ວເນາະ. ຝາກຕິດຕາມແດ່ເດີ. ໂອ້ 60 ປາຍຄົນ. ແບບວ່າມີແຮງບັນດານໃຈແບບໃດ ບ່າວບຸນຄົງ ຄືວ່າຢາກເປີດຊ່ອງຢູທູບ? ຢາກໃຫ້ແບບວ່າທາງອັນນ່າ FC ໝົດທຸກຄົນຢາກເບິ່ງແບບຊີວິດເຮົາເຮັດ. ອໍ ຖ່າຍວິຖີຊີວິດ ເວລາເຮົາໄປໄຮ່ໄປສວນເນາະ. ໂດຍ ເວລາເຮັດຢູ່ເຮັດກິນເນາະ. ຫຼືວ່າແບບວ່າເຮົາໄປເຮັດວຽກເຮັດຫຍັງ ເຮົາກໍແບບວ່າຊິຖ່າຍລົງແບບ. ອໍ ກໍຄືແບບຖ່າຍຊີວິດປະຈຳວັນວ່າຊັ້ນຊະ. ໂດຍ ພີ່ນ້ອງຢາກຖ່າຍອັນນ່າ ຖ່າຍທອດໃຫ້ FC ເບິ່ງນຳກັນວ່າ ໂດຍ ແຕ່ລະມື້ເຮົາເຮັດຫຍັງແບບນີ້ເນາະ. ໂດຍ ແມ່ນ. ບາງທີກໍຖ່າຍລູກສາວເນາະ. ໂດຍ. ຖ່າຍລູກສາວ ຖ່າຍອັນນ້ອງ ລູກຊາຍພີ່ນ້ອງ ນ້ອງໄວເນາະ. ມີແຕ່ເຮົາໄດ້ຖ່າຍພໍ່. ຕອນນີ້ເຈົ້າເປັນມືກ້ອງໃຫ້ພໍ່ບໍ່? ໂດຍ. ພີ່ນ້ອງເອີຍ ຕອນນີ້ໜ້າຊິຄົ້ນຫາເຫັນແລ້ວເນາະ ບ່າວບຸນຄົງນີ້ພີ່ນ້ອງເອີຍເນາະ. ເປັນພາສາໄທພີ່ນ້ອງ ຊ່ອງເພິ່ນກໍໄດ້ເນາະ ບ່າວບຸນຄົງລາລ່າພີ່ນ້ອງເອີຍເນາະ. ໂດຍ. ອໍ ບ່າວບຸນຄົງຊື່ໆ. ເຈົ້າຄືບໍ່ໃສ່ຊື່ເຈົ້າສະ ໃສ່? ບໍ່ໃສ່ແຫຼະ ຊ່ອງຢູທູບເພິ່ນ. ຫຶ? ຊ່ອງຢູທູບເພິ່ນ. ຊ່ອງຢູທູບພໍ່ ໃນອະນາຄົດເຈົ້າຈະຊິຕັ້ງອີກບໍ່? ຂອງເຈົ້າບໍ່? ແມ່ນ. ກັນ ເພິ່ນຕັ້ງເອງ. ຂອງເຈົ້າຕ່າງຫາກບໍ່? ໂດຍ. ໂອ້ ພໍ່ກໍມີ ລູກກໍມີ. ສະບາຍ ຜູ້ໃດຢາກເບິ່ງ ຜູ້ໃດກໍເລືອກມາ. ເຮົາກໍ ດີໆໆ ເພາະ ໄປຊື່ແລ້ວນີ້ ໄປໃຫ້ໃຜສ້າງໃຫ້? ມີອັນນ່າ ໝູ່ກັນຢູ່ບ້ານອາດອນນີ້. ໂອ້ ເພິ່ນກໍເປັນຢູທູບເບີບໍ່? ໂດຍ. ອໍ ບ່າວໄທບ້ານນອກ ຊົນເຜົ່າບຣູ. ຄືເພິ່ນນະ ຊ່ອງເພິ່ນນະ ກໍຄືແບບຄົນຕິດຕາມເທົ່າໃດແລ້ວ? ຈັກເດ້ ເຮົາກໍບໍ່ໄດ້ຖາມເພິ່ນ. ກໍຄືລາວເປັນຄົນສ້າງໃຫ້ເຈົ້າ ແລ້ວກໍ ໂດຍ ແນະນຳນັ້ນແນະນຳນີ້ເນາະ. ໂດຍ ແມ່ນແຫຼະ. ອໍ ແນະນຳຕັດຄລິບນະ. ໂດຍ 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 ດີແລ້ວ ດີແລ້ວເນາະ ເພາະວ່າຢູທູບເບີຢູ່ບ້ານຝັ່ງນັ້ນເນາະ. ໂດຍ ໂດຍ ບ້ານອາດອນນັ້ນເນາະ. ໂດຍ ແມ່ນບໍ່? ໂດຍ. ໂອ້ ຢູ່ໃກ້ໆກັນນີ້ເນາະຊະ. ໂອ້ ດີຫຼາຍ ດີຫຼາຍເນາະ ພີ່ນ້ອງເອີຍເນາະ. ເພິ່ນກໍ ໂອ້ ໜ້າຊິເກັ່ງຫຼາຍເຕີບແຫຼະພີ່ນ້ອງເນາະ ແຕ່ວ່າອັນນ່າ ສ້າງຊ່ອງອີ່ຫຍັງໃຫ້ນ້ອງໄຊໄດ້ເນາະ. ພໍ່ ແມ່ນໃຫ້ພໍ່ ພໍ່ນ້ອງໄຊໄດ້ເນາະ ກໍຖືແບບຊ່ອງກໍມີ ຫຼັກໆກໍຄືນ້ອງດາວເນາະ ນ້ອງດາວກໍອອກຢູ່ບໍ່ຄລິບນະ? ໂດຍ. ນ້ອງດາວ ນ້ອງນຸດດາເນາະ ນ້ອງໄວ ນ້ອງໄຊ FC ຖ້າເບິ່ງນຳກັນພີ່ນ້ອງ ເວລາເພິ່ນຖ່າຍຄລິບຖ່າຍຫຍັງກະ ມື້ນີ້ລົງໄປຈັກຄລິບແລ້ວ? ມີແຕ່ຄລິບດຽວ. ຄລິບດຽວບໍ່? ໂດຍ ຄືຄລິບໂຕເຮົາຮູດເຂົ້າ. ເບິ່ງ. ເອົ້າ ຝົນຕົກກໍຮູດເຂົ້າໄດ້ບໍ່? ຕອນເຊົ້ານີ້ບໍ່ໄດ້ຕົກ ແຕ່ເຊົ້າປະມານ 10 ໂມງ. ເຈົ້າໄປຮູດເຂົ້າຕອນເຊົ້າ? ໂດຍ. ອໍ ພໍດີ 10 ໂມງ ຮູດແລ້ວກໍຄືແບບມາຕາກແມ່ນບໍ່? ໂດຍ. ພໍດີຝົນຕົກ ເຮົາກໍ ຮູດເຂົ້າກ່ຳ ມາ ເຂົ້າກ່ຳ. ໂດຍ. ອໍ ປູກຫຼາຍບໍ່ເຂົ້າກ່ຳນ້ອງຊາຍ? ໝົດແລ້ວເດ້ ມີແຕ່ ບໍ່ໄດ້ຫຼາຍປານໃດ ສີ່ກະຍັງນີ້ແຫຼະ. ໜ້ອຍດຽວ. ເອົາໄວ້ເຮັດອັນນັ້ນກິນເນາະ ໄວ້ເຮັດເຂົ້າກ່ຳໃສ່ໝາກພ້າວ ພີ່ນ້ອງເອີຍເນາະ. ມັນໜຶ້ງ ໂອ້ຍ ຄັກຫຼາຍ ແບບວ່າມັນຊິອອກແບບສີແຫຼ່ໆ ພີ່ນ້ອງ ສີມ່ວງຫັ້ນແຫຼະເນາະ. ສີມ່ວງເກາະເຮົາຕຳ. ງາມເດ້ພີ່ນ້ອງ ເຮົາຕ້ອງຕຳມາເນາະ. ໂດຍ. ຄັນບໍ່ຕຳໄປສີມັນບໍ່ຢາກ ສີມັນ ສີມັນສີຂາວ ມັນສີຂາວເລີຍເນາະ. ໂດຍ. ມັນຊິບໍ່ອັນແຫຼະພີ່ນ້ອງເອີຍເນາະ ແບບວ່າມັນກະສີມັນບໍ່ງາມຫັ້ນນະ. ສົມມຸດວ່າເຮົາເອົາໄປເຂົ້າໂຮງສີໃຫ້ເຂົາເຈົ້າສີໃຫ້ ເຮົາຕ້ອງຕຳດ້ວຍມືເນາະ ໃຊ່ເນາະ. ໂດຍ. ຕຳດ້ວຍມື ແລ້ວກະເອົາມາ ໂອ້ ເອົາມາໜຶ້ງ ຫຼືວ່າເອົາມາເຮັດບັ້ງຂະຫຼາມພີ່ນ້ອງເອີຍເນາະ. ຄືເຮົາໄດ້ນຳນ້ອງເອັດນະ ເອົາໄປເຮັດບັ້ງຂະຫຼາມ ປໍ ຄືແບບເຂົ້າ ຄືເຂົາເຈົ້າເອົາໄປເຮັດພິທີນີ້ແຫຼະ ນ້ອງໄຊເອີຍ ແບບວ່າມັນຊິເປັນແບບ ປ້າ ເບິ່ງ ຈົນຈັບຮອດງົວພຸ້ນ ຂີ່ລົດແດ່ ຈັບງົວແດ່. ຢ້ານມັນອັນນັ້ນຕິ ຢ້ານມັນໂຕລົດ. ຄັກເດ້ ເຂົ້າກ່ຳແຊບພີ່ນ້ອງເອີຍເນາະ ເອົາມາເຮັດອັນນັ້ນກິນນີ້ ໂອ້ ສຸດຍອດແລ້ວເນາະ. ໂດຍ ແມ່ນແຫຼະ. ປູກບໍ່ຫຼາຍເນາະ ບ່າວບຸນຄົງເນາະ. ໂດຍ. ປູກໜ້ອຍດຽວ. ແຕ່ວ່າເຂົ້າອັນນັ້ນມັນເປັນແນວໃດຊະ ເຂົ້າໂຕມິດຂາວນະ? ມິດຂາວຫັ້ນບໍ? ແມ່ນ. ຍັງບໍ່ໄດ້ສຸກ ໂຕສຸກໂຕຍັງນະ. ອໍ ເບິດເດືອນນີ້ບໍ? ໂດຍ ອັນນີ້ກໍສຸກແລ້ວ ເຂົ້າເມັດນ້ອຍ. ໃກ້ແລ້ວເນາະ ໃກ້ຊິໄດ້ກ່ຽວ ເອີຍ ໄດ້ຮູດແລ້ວເນາະ. ເພາະວ່າເຮົາບໍ່ໄດ້ ແບບມັນໜ້ອຍດຽວ ເຮົາບໍ່ໄດ້ກ່ຽວໃຫ້ ດຽວເຮົາຮູດເຮົາ ຄັນວ່າເຮັດຫຼາຍກໍເຮົາກ່ຽວຄື ກໍຄືຖ້າມັນໜ້ອຍນີ້ຊິຮູດເນາະ. ໂດຍ. ຖ້າມັນຫຼາຍນີ້ກໍບໍ່ໄຫວຄືກັນ ກໍຕ້ອງກ່ຽວເອົາເນາະພີ່ນ້ອງ. ເຮົາບໍ່ເຄີຍກ່ຽວເລີຍເດ້. ນ້ອງໄຊກໍໄປຮູດແລ້ວເນາະ. ຮູດເປັນບໍ່ໄຊ? ມື້ອື່ນນີ້ຄັນວ່າຝົນ ບໍ່ເປັນ ເປັນຫຍັງຊິບໍ່ເປັນ ຮູດ ຮູດ. ຖ້າຝົນບໍ່ຕົກມື້ອື່ນນີ້ ຝົນບໍ່ຕົກໄປຮູດເຮົາຊ່ອຍ ໄປຮູດຊ່ອຍເຂົາເດີ. ບ່າວຮູດບໍ່ເປັນ ຮູດບໍ່ເປັນກໍບໍ່ເບິ່ງຊື່ໆ. ໄປເບິ່ງເຈົ້າຮູດບໍ່? ຮູດແບບວ່າ ຄືຢູ່ໃນເຮືອນນ້ອງນ້ຳຫັ້ນແຫຼະເນາະພີ່ນ້ອງ. ໂດຍ ເຂົາເຈົ້າຊິນ ແລ້ວເຂົາເຈົ້າກໍຊິຮູດ ແລ້ວກໍຖິ້ມ ແລ້ວກໍຍ່າງ ຖິ້ມ ແລ້ວກໍຍ່າງ. ເມຍເຮົາໄວເດ້ຮູດເຂົ້າ. ບໍ່ ນ້ອງດາວໄດ໋ ເອົາໄດ້ກະຢ່າງໜຶ່ງເປັນຊອງແລ້ວ. ຄືວ່າແຫຼະ ບາງຄົນມັນກໍຊິມືໄວ ແບບວ່າ ໂດຍ ຮູດໄວເດ້ພີ່ນ້ອງເນາະ ແບບ ຄັນມັນມີທຸກມື້ກໍເຮົາໄວ. ແມ່ນບໍ່ໄຊ? ໂດຍ. ຄັນບໍ່ມີທຸກມື້ນີ້ ມືເຮົານີ້ມັນຊິໂປ່ງ. ຂ້ອຍກໍແປກວ່າມືຂ້ອຍຄືໂປ່ງວະ. ເຂົ້າເມັດໃຫຍ່ກໍສະບາຍແດ່ຮູດ ເຂົ້າເມັດນ້ອຍນີ້ຍາກອີ່ຫຼີເຮົາຮູດ. ມັນຊິປັກມືນີ້. ມັນຊິປັກໝົດມືເຮົາເຕັມເລີຍ ມັນຊິປັກ ເຂົ້າເມັດນ້ອຍ. ບໍ່ ມັນມີໜາມບໍ່ ມັນຈັ່ງປັກມື? ບໍ່ ແຕ່ວ່າມັນນ້ອຍເດ້ ມັນນ້ອຍ ເວລາເຮົາຮູດເຮົາຈັບມັນຈະ ອໍ ເວລາເຮົາຮູດມາແລ້ວມັນອັນນັ້ນເນາະ ຖ້າມິດໃຫຍ່ໆແລ້ວມັນກໍຊິບໍ່ອັນນັ້ນເນາະ. ແບບວ່າມິດຄືອັນໂຕປາເຂັງຫັ້ນເດ້ພີ່ນ້ອງ ປາໝໍນະ ມິດເຂົ້າມັນຊິເປັນແບບກົມໆແບບນັ້ນແຫຼະພີ່ນ້ອງເນາະ. ໂອ້ ຍຸງ. ແຕ່ ຕ່ມັນກໍລຳບາກເນາະ ຊ່ວງຖ້າມັນສຸກ ຊ່ວງເດືອນນີ້ເນາະ ແບບວ່າມັນຍັງເປັນໜ້າຝົນຢູ່ຫັ້ນນະ ແບບວ່າມັນຍາກສຸດແຫຼະພີ່ນ້ອງເອີຍເນາະ ເຮັດຫຍັງກໍລຳບາກ. ມື້ໃດຈະໄປວຽກຊະ ບ່າວບຸນຄົງ? ວັນທີ 1 ໃກ້ແລ້ວເດ້ນີ້ເນາະ. ມັນຫ້າມື້ ຍັງອີກຫ້າມື້ ພີ່ນ້ອງກໍຊິໄດ້ໄປສູ່ວຽກສູ່ງານອີກຄືເກົ່າ. ຊິຖ່າຍວິຖີຊີວິດຢູ່ພຸ້ນນຳບໍ່? ໂດຍ. ຊິໃຊ້ກໍຖ່າຍໄວ້ແລ້ວ ໃຊ້ເວລາວ່າງເນາະ. ໂດຍ. ຖ້າວ່າງນີ້ກໍຖ່າຍລົງເນາະ ພີ່ນ້ອງເອີຍ. ກໍຄືກົດຢູທູບກໍຄືຮູ້ຫັ້ນແຫຼະເນາະ. ເພິ່ນໄດ້ບອກເຈົ້າຢູ່ບໍ່? ອັນ ຍັງ ເພິ່ນສອນຢູ່ບໍ່ ວ່າກົດອັນນ່າ ຢູທູບມັນມີຈັກຄົນຕິດຕາມຫັ້ນນະ? ຍັງ ຍັງບໍ່ 1,000 ຄົນຕິດຕາມເນາະ ແລ້ວກໍ 4,000 ຊົ່ວໂມງ ຈັ່ງຜ່ານກົດຢູທູບນະ. ໂດຍ. ແຕ່ວ່າ 4,000 ຊົ່ວໂມງນີ້ກໍລວມເບິດຄລິບທີ່ເຈົ້າອັບລົງນັ້ນແຫຼະ. ໂດຍ. ຄັນວ່າມີຄລິບໃດຄລິບໜຶ່ງທີ່ວ່າມັນປັງ ຫຼືວ່າແບບຄົນເບິ່ງຫຼາຍຫັ້ນນະ ເບິ່ງຫຼັກແສນແບບ ຄືມີຄລິບດຽວກໍຄືຈົບເລີຍ ກໍຜ່ານເລີຍ. ໂດຍ. ຄັນບໍ່ມີເຮົາກໍລວມນຳກັນເນາະ. ແມ່ນ ຄັນວ່າເຮົາບໍ່ມີ ເຮົາກໍມີແຕ່ເຮັດຄລິບລົງໄປຈົນມັນຄົບພຸ້ນແຫຼະ ຈົນມັນຄົບຊົ່ວໂມງພຸ້ນແຫຼະ ຕາມທີ່ເກນກຳນົດ ຢູທູບເພິ່ນບອກໄວ້ພຸ້ນແຫຼະ. ຕອນນີ້ກໍມີຄົນເບິ່ງຢູ່ບໍ່ ໄອ້ທີ່ວ່າເອົາຄລິບລົງ ເອົາຫຍັງລົງ? ເບິ່ງຢູ່. ຫຼັກເທົ່າໃດ? 60 ນີ້ແຫຼະ. 60 ວິວບໍ່? ແມ່ນລະ. ອໍ 60 ຄົນ. 60 ຄົນ. ໂອ້ ກໍດີກວ່າຂ້ອຍຫຼາຍເທົ່າຢູ່ເດ້ ເພາະວ່າຕອນຂ້ອຍເຮັດຢູທູບນະ ອັນຈຸດເລີ່ມຕົ້ນ ແບບແທບຊິບໍ່ມີຄົນຕິດຕາມເລີຍ ແບບຊິໄປຄອມເມັນເຂົາເຈົ້າ ໄປຄອມເມັນເຂົາເຈົ້າ ແລ້ວກໍໃຫ້ເຂົາເຈົ້າມາຕິດຕາມເນາະ. ບາງຄົນເຂົາເຈົ້າບໍ່ເຫັນເດ້ ເຮົາໄປເບິ່ງຊ່ອງເຂົາເຈົ້າ ແບບເຂົາເຈົ້າກໍເລີ່ມເຮັດຢູທູບຄືກັນນີ້ແຫຼະ ເຮົາກໍໄປຄອມເມັນເພິ່ນ. ແຕ່ວ່າຄຸມື້ນີ້ມັນກໍຊິບໍ່ຍາກປານໃດ ເພາະວ່ານ້ອງໄຊລາວກໍມີ FC ຢູ່ແລ້ວຫັ້ນນະ. ໂດຍ ຄືແບບ ຕິດຕາມ ກໍມີແຕ່ແນະນຳທາງຊ່ອງນ້າບ່າວ ແລ້ວກໍຝາກ FC ນີ້ແຫຼະ ໄປຊ່ວຍເຊຍຊ່ວຍດັນທາງພໍ່ນ້ອງໄຊເພິ່ນແດ່ພີ່ນ້ອງ. ໂດຍ ບ່າວບຸນຄົງເນາະ ເພິ່ນກຳລັງເຮັດຢູທູບພີ່ນ້ອງເນາະ ຢາກລອງເບິ່ງ ແລ້ວກໍຢາກຖ່າຍວິຖີຊີວິດຕົວເອງຫັ້ນແຫຼະເນາະ ຖ່າຍທອດແບບການເປັນຢູ່ຂອງລາວຫັ້ນນະພີ່ນ້ອງເອີຍເນາະ. ແຕ່ລະມື້ແຕ່ລະວັນເນາະ ບ່າວບຸນຄົງເນາະ ເຮັດຫຍັງພີ່ນ້ອງ. ຄັນມີແບບວ່າມີຄົນຕິດຕາມຫຼາຍ ເຮົາກໍບາງເທື່ອເຮົາ ວຽກເຮົາກໍແບບວ່າເມື່ອຍແລ້ວ ແຕ່ວ່າຢູ່ເຮືອນນຳລູກນຳຫຼານ ກໍຄື ເນີ້ຍນະ ຖ້າ ເຮັດແບບ ຖ້າເຈົ້າບໍ່ໄດ້ເຮັດວຽກໂຕນັ້ນແລ້ວ ໂດຍ ອໍ ກໍຄືແບບຊິມາມຸ່ງເຮັດຄລິບແມ່ນບໍ່? ໂດຍ ມຸ່ງເຮັດຄລິບ ແລ້ວກໍຊິຖ່າຍລູກຖ່າຍຫຼານລົງເນາະ. ໂດຍ ຖ່າຍຫຍັງກໍໄດ້ນະພີ່ນ້ອງເອີຍເນາະ ທີ່ວ່າບໍ່ອຶດດອກແຖວບ້ານບ່າວບຸນຄົງນີ້ພີ່ນ້ອງເອີຍເນາະ. ມີໃຫ້ຖ່າຍ ຫາປູຫາປາບໍ່ ຫາໜໍ່ມົງໜໍ່ໄມ້ບໍ່ ຍາມຫາແຄມກໍຫາແຄມແບບນີ້ນະພີ່ນ້ອງເນາະ. ກໍຝາກ FC ໄປກົດຕິດຕາມຊ່ອງບ່າວບຸນຄົງເພິ່ນແດ່ເດີພີ່ນ້ອງເນາະ ໄປເປັນກຳລັງໃຈໃຫ້ລາວແດ່ເນາະ. ໃຫ້ FC ເບິ່ງອີກເທື່ອໜຶ່ງເດີບ່າວບຸນຄົງ ຊ່ອງນະ. ເຂົ້າໃກ້ໆ ນ້ອງໄຊ ໃຫ້ໂຟກັສກ່ອນ. ດຽວ ພາສາໄທເດີພີ່ນ້ອງເດີເນາະ ໄປກົດຕິດຕາມໃຫ້ນ້ອງໄຊເພິ່ນແດ່ເນາະ ໃຫ້ເພິ່ນມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ເຮົາກໍຊິເຂົ້າມາອັບເດດໃຫ້ເບິ່ງນຳກັນພີ່ນ້ອງ ກໍຊິຖ່າຍທຳນຳກັນນີ້ແຫຼະເນາະ ໃຫ້ FC ເບິ່ງເນາະ ຊີວິດນ້ອງໄຊກັບບ່າວບຸນຄົງເພິ່ນພີ່ນ້ອງເອີຍ. ກໍຄືມ່ວນເດ້ເນາະ ໄດ້ເບິ່ງບາງຄົນເຂົາເຈົ້າຈາກບ້ານໄປເຮັດງານຢູ່ໄກຫັ້ນນະ ເຂົາເຈົ້າໄດ້ເບິ່ງ ໂອ້ ຄິດຮອດບ້ານເດ້ ວິຖີຊີວິດເດ້. ແຕ່ກີ້ແຕ່ກ່ອນເຮົາກໍຍັງ ຕອນເຮົາເຮັດງານຢູ່ຝັ່ງໄທ ເຮົາຍັງຄິດຮອດເລີຍ. ເຫັນເຂົາເຈົ້າເຮັດຢູທູບຢູ່ບ້ານ ເຂົາເຈົ້າຖ່າຍ ໂອ້ ຄິດຮອດບ້ານນະ ຍາມປານັ້ນນີ້ແຮງຄັກ ຢູ່ແຖວບ້ານຂ້ອຍນະ ບ່າວບຸນຄົງ. ໂດຍ ປາລົງໂຕ່ງລົງຫຍັງ ໂອ້ຍ ສຸດຍອດນ້ອງໄຊເອີຍ. ໂອ້ ເຮົາກໍຄືຊິຄັກເນາະ. ມ່ວນໃດ໋ ມ່ວນໃດ໋ ປາລົງຕ້ອນໄປຢາມແລ້ວ ໂອ້ຍ ປາເຂັງ ປາດຸກ ປາຄໍ່ ປີ້ງຢູ່ໝ່ອງໂຕ່ງເລີຍ. ສົມມຸດວ່າເຮັດໂຕ່ງເຮັດຫຍັງກະເນາະ ມ່ວນໆ ພີ່ນ້ອງເອີຍ. ແຕ່ວ່າເຂດແຖວນີ້ກໍຄືແບບ ມັນບໍ່ແມ່ນທົ່ງພຽງເນາະ ບ່າວບຸນຄົງເນາະ. ມັນກໍບໍ່ຄ່ອຍມີປານໃດ ແຕ່ວ່າເຂດແຖວເຮົາກໍມີພີ່ນ້ອງເນາະ. ຄະແນນບໍ່ມີກໍ ເຮົາກໍຫາຖ່າຍຢ່າງອື່ນເອົາເນາະ ປະມານນີ້ເນາະ. ເອົາ ໂອເຄ ພີ່ນ້ອງ ພົບພໍ້ກັນໃໝ່ເດີ. ຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ທີ່ຕິດຕາມ. ເອົາ ສະບາຍດີ ພໍ້ກັນໃໝ່ພີ່ນ້ອງ. ໂດຍ.